ເນາະ ຫຼັງຈາກເຮົາເຂົ້າມາເນາະ ຫຼັງຈາກເຮົາເຂົ້າມາໂຕນີ້ເບິ່ງຍ້ອນຫຼັງເນາະ ເບິ່ງຍ້ອນຫຼັງ ເຂົ້າໂຕນີ້ເນາະ ເຂົ້າໂຕນີ້ ເຂົ້າໂຕນີ້ເນາະ ເວລາຄລິກເຂົ້າໄປ ເວລາມັນຈະດາວໂຫຼດມາເນາະ ເວລາດາວໂຫຼດມາ ຖ້າວ່າເຮົາຄລິກແຕ່ໂຕນີ້ເນາະ ຖ້າວ່າເຮົາຄລິກແຕ່ໂຕນີ້ ມັນຈະເຫັນແຕ່ດາວໂຫຼດສະເພາະທີ່ວ່າມັນເຊບໄວ້ເນາະ ນີ້ເນາະ ສະເພາະທີ່ວ່າມັນເຊບໄວ້ເນາະ ສະເພາະທີ່ວ່າມັນເຊບໄວ້. ແຕ່ວ່າຖ້າເຮົາຢາກເບິ່ງຫຼາຍກວ່ານີ້ ກໍຄືເຂົ້ານີ້ເນາະ ກົດຢູ່ບ່ອນຕົວເລກນີ້ເນາະ select time ນີ້ເນາະ ກົດບ່ອນອັນນ່າ select time ນີ້ ເອົາມືຄລິກຢູ່ບ່ອນນີ້ເນາະ ດຽວຄລິກເຂົ້າໄປເນາະ ຄລິກຢູ່ບ່ອນນີ້ເນາະ ເວລາຄລິກເຂົ້າມາມັນຈະເປັນແບບນີ້ເນາະ ເປັນແບບນີ້ກໍຄື ເຫັນບໍ່ ຈະມີອັນນ່າ ຕົວເລກເນາະ ເຮົາເອົາມືຄລິກໃສ່ ຄັນເຮົາຈະເບິ່ງອັນນ່າ ວັນທີ ເຮົາກໍຄລິກໃສ່ວັນທີນີ້ກ່ອນເນາະ ຄລິກໃສ່ວັນທີນີ້ກ່ອນ ເລີ່ມຈາກວັນທີຕົວນີ້ເນາະ ສຸດຢູ່ວັນທີຕົວນີ້ເນາະ ເນາະ ກັບເວລານຳ ສາມາດຄລິກໄດ້ເນາະ. ສົມມຸດວ່າຄລິກໃສ່ຕົວນີ້ເນາະ ສົມມຸດຄລິກໃສ່ວັນທີ ອັນນີ້ເດືອນເນາະ ວັນທີ 1 ເນາະ ນີ້ວັນທີ 1 ເດືອນ 11 ເຮົາຈະຄລິກໃສ່ວັນທີ 1 ວັນທີ 1 ເນາະ ເຮົາຈະເລືອກ ເຮົາຈະບໍ່ເບິ່ງວັນທີ 1 ເນາະ ສົມມຸດວ່າຊີ້ ເຮົາອາດຈະເບິ່ງວັນທີ ດຽວຍ້ອນກັບມາກໍໄດ້ ເຮົາຕ້ອງຄລິກໃສ່ບ່ອນນີ້ກ່ອນ ຄລິກໃສ່ນີ້ກໍໄດ້ເນາະ ຄລິກຕົວນີ້ເນາະ ເຫັນບໍ່ ສັງເກດວ່າເວລາຄລິກແລ້ວມັນຈະເປັນສີແບບນີ້ເນາະ ເຫັນບໍ່ ເດືອນ 11 ອາດຈະ ເວລາເຮົາຄລິກແລ້ວເຮົາອາດຈະຕີເລີຍກໍໄດ້ເນາະ ເດືອນ 11 ເອົາເດືອນ 10 ເນາະ ເດືອນ 10 ເດືອນ 10 ວັນນີ້ຄລິກວັນທີ ຄລິກຢູ່ບ່ອນນີ້ເນາະ ເດືອນ 10 ວັນທີ ເອົາເປັນວັນທີ 20 29 30 ວັນທີ 30 ເນາະ ເຫັນບໍ່ ສັງເກດເນາະ ສັງເກດວ່າເດືອນ 10 ວັນທີ 30 ເວລາເນາະ ໃສ່ກໍໄດ້ ບໍ່ໃສ່ກໍໄດ້ ກໍເລືອກຕາມ ຮອດມື້ນີ້ເນາະ ມື້ນີ້ເຮົາປ່ຽນໃສ່ໄດ້ເນາະ ຮອດອັນນ່າ ຮອດວັນທີ 1 ເດືອນ 11 ເນາະ ເຮົາສາມາດຄລິກເຂົ້າໄປໄດ້ ເຫັນບໍ່ ເລືອກແບບນີ້ ເວລາເຮົາເລືອກແລ້ວ ເຮົາກະເລືອກແລ້ວກະໂອເຄເລີຍເນາະ ຈະບໍ່ແມ່ນຕົວນີ້ເນາະ ຈະບໍ່ແມ່ນຕົວນີ້ ຈະແມ່ນຕົວນີ້ເນາະ ຈະແມ່ນຕົວນີ້ ຄລິກຕົວນີ້ເນາະ ເວລາເຮົາຄລິກເຂົ້າມາ ມັນຈະດາວໂຫຼດມາເນາະ ເຫັນເດ ເຫັນເດ ເຫັນບໍ່ ເດ ຈະສັງເກດເບິ່ງຢູ່ນີ້ເນາະ ເດ ວັນທີ 30 ເດືອນ 10 ເວລາ 00 ໂມງ ຮອດວັນທີ 1 ເດືອນ 11 ເຫັນເນາະ ເຫັນເນາະ ແລ້ວກໍກົດເລີຍ ນີ້ ກໍຈະບອກໄປເລີຍເນາະ ບອກໄປເລີຍ ໄປເລີຍ ໄປເລີຍ ຕິກໆ ໄປເລີຍເນາະ ເນາະ ເລື່ອນ ເລື່ອນ ເລື່ອນໄປເລີຍ ເລື່ອນໄປເລີຍເນາະ ເຫັນບໍ່ ແບບນີ້ນະ ເນາະ ໂອເຄເນາະ ແລ້ວກໍອອກມາຕາມປົກກະຕິໄປເລີຍ.